ໂອ້ ມັນໃຫຍ່ໜຶ່ງເດ້. ໂອ້ ມາແລ້ວ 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 ມາແລ້ວ. ໂອ້ ໂຕນັ້ນຖືກແລ້ວ ໂຕນັ້ນຖືກ. ພຸ້ນ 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 ເປັນເບື້ອງໆຢູ່ພຸ້ນ. ຢ້ຽມ ຮຽບຮ້ອຍ ເດ້. ໂອ້ຍ ຮຽບຮ້ອຍໂຕນີ້. ນີ້ເນາະ ຜົນງານເຮົາ. ເອົາລະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກໍມາອອກໝາຍເນາະ ມາອັນນ່າ ມາລ່າກົບເນາະ. ມື້ນີ້ມາໃສ່ເບັດກົບ ແລ້ວກໍມາໃສ່ເບັດປາດຸກນຳເນາະ. ເອົາເບັດມາປະມານ 30 ຫຼາງນີ້ແຫຼະ ປະມານນີ້ແຫຼະ. ມາລຸ້ນເບິ່ງນຳກັນເນາະ ວ່າຊິໝານຫຼືບໍ່ໝານເນາະ. ມາແຖວນີ້ລະ ແຖວໃກ້ໆອ້ອມແອ້ມບ້ານນີ້ແຫຼະເນາະ. ໄປໄກກໍບໍ່ໄດ້ ຢ້ານຝົນຕົກເນາະ ຟ້າມືດຝົນລົມມາມື້ນີ້ ນີ້ເນາະ. ອັນນີ້ເຮົາຊິໃສ່ເບັດກົບເດີ ປັກເບັດກົບ. ດຽວມາຕິດຕາມຊົມເບິ່ງນຳກັນເນາະ ວ່າຊິໝານຫຼືບໍ່ໝານເນາະ. ນີ້ເນາະ ວິທີການປັກເບັດເຮົາ ຄືປັກເບັດກົບເຮົາ ຕີໂລກໆເນາະ ຕີໂລກໆ ບໍ່ໃຫ້ເສຍ. ເຫຍື່ອລ່ອນໄວຂະໜາດເລີຍ ເຫຍື່ອກໍເດີນະ. ປາຄືຊິຫຼາຍຢູ່ ແຕ່ວ່າມັນບໍ່ຢາກຕິດເນາະ ເບັດ ເອົາເບັດຫຼວງນ້ອຍມາ ເບັດປາດຸກ. ດຽວເຮົາໃສ່ໝາຍນີ້ປະມານ 10 ຫຼາງເນາະ 10 ປາຍຫຼາງ ລວມທັງເບັດກົບ. ດຽວເຮົາຊິເລາະໃສ່ຂຶ້ນເທິງເນາະ ບັດນີ້ເນາະ. ຕິດຕາມຊົມເບິ່ງນຳກັນເດີ ວ່າຊິໝານບໍ່ໝານເດີ. ລຸ້ນໆເບິ່ງນຳກັນ. ມື້ນີ້ອອກມາໝາຍສອງຄົນເນາະ ກັບຫຼານຊາຍເນາະ. ຕິດຕາມຊົມເບິ່ງຊິໝານຫຼືບໍ່ໝານເນາະ. ອັນນ່າ ອ້າຍຂ້ອຍລາວວ່າ ອັນ ຖືກປາສອງໂຕແລ້ວເນາະ ປາຄໍ່ກັບປາເຄິງ ຕາມບໍ່ທັນແລ້ວຊ້ຳເນາະ ມາຄ່ຳແດ່. ດຽວຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ. ກົບພີ່ນ້ອງ ກົບ ໂຕສ່ຳນີ້ລະ. ດຽວໆ ເຈົ້າຢ່າແຍງໃສ່ມັນລະ ມັນເລື່ອນ. ເອີ ແຍງໃສ່ຂ້າງລະເຫັນ. ຂີ້ກະເດືອນມັນຍັງນ້ອຍແດ່ເນາະ ກໍເລີຍໄດ້ຕາມຫຼາຍໂຕນະ. ຈັກຊິໝານຫຼືບໍ່ໝານ ຈັກຊິຖືກບໍ່ຖືກເນາະ. ຂີ້ກະເດືອນຍັງນ້ອຍລະເນາະ ເຫັນບໍ່ຕຸງ? ເຫັນ. ເອີ ຂີ້ກະເດືອນມັນຍັງນ້ອຍ ໄດ້ຕາມຫຼາຍໂຕ. ກົບຫຼາຍອີ່ຫຼີກົບ. ຕອນນີ້ເຮົາກໍໄດ້ໃສ່ເບັດເປັນທີ່ຮຽບຮ້ອຍແລ້ວເນາະ ມີທັງເບັດກົບ ແລ້ວກໍເບັດປາຄໍ່ ເບັດປາດຸກເນາະ. ສ່ວນຫຼາຍກໍມີແຕ່ໃສ່ເປັນເບັດກົບເນາະ ສ່ວນຫຼາຍ ເພາະວ່າເຫັນກົບຫຼາຍກໍເລີຍໃສ່ເບັດກົບ. ທຳອິດຫັ້ນວ່າຊິມາໃສ່ອັນເບັດປາດຸກເນາະ ວ່າຊິມາໃສ່ເບັດປາດຸກ ເບັດປາຄໍ່ລະ ພໍດີຟ້າຝົນມາລະ ຍ້າຍໝາຍເນາະ ຍ້າຍໝາຍມາໃສ່ແຖວແຄມທາງນີ້ເອົາ ແຖວບ້ານນີ້ນະ ແຖວໜອງສອງທໍ່ນີ້ນະ ເຫັນກົບຫຼາຍວ່າຊັ້ນຊະ ກໍເລີຍຍ້າຍໝາຍເນາະ ກໍເລີຍປ່ຽນແຜນມາເຫັນກົບຫຼາຍໃສ່ເບັດກົບ. ຂີ້ກະເດືອນນ້ອຍໆເນາະ ຂີ້ກະເດືອນກໍເດ ຈັກຊິຖືກບໍ່ຖືກ ຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ. ໄປ ນີ້ເນາະ ມາກັບຫຼານຊາຍ ຫຼານຊາຍແຕ່ກີ້ຢູ່ນາອິນພຸ້ນເນາະ ເຫັນນ້າບ່າວໃສ່ເບັດຫາຢູ່ຫາກິນຫຼາຍ ຢາກມາຢູ່ນຳ ຢາກເປັນພານ. ຕຸງ ປີນມາເບິ່ງດູ. ໂອ້ ພານຍັງມາກິນນົມບາດນີ້. ຫຍັບເຂົ້າແຄມນັ້ນລະ ຢ້ານລົດຫັ້ນ. ຫຍັບເຂົ້າແຄມ ຫຍັບເຂົ້າແຄມ. ນີ້ເນາະ ຜົນງານເຮົາ ໄດ້ ດ້ປາສອງສາມໂຕລະ. ເອົາ ລໍລຸ້ນເບິ່ງນຳກັນເນາະ ຊິໝານອີກບໍ່. ຮຽບຮ້ອຍເນາະ ໂຕໜຶ່ງລະ. ຫຶ ປາຖືກ ປາຖືກ ເດ້ ຮຽບຮ້ອຍ ປາຄໍ່ເນາະ ປາຄໍ່ ນີ້. ມີແຕ່ປາຄໍ່ນ້ອຍເນາະ ກິນແລ້ວຂະໜາດ. ໂອ້ ນັ່ງຊະເມື່ອຍກ່ອນບາດນີ້ພີ່ນ້ອງເອີຍ ໄດ້ປາສາມສີ່ໂຕເນາະ ປາຄໍ່ ປາຄໍ່ນ້ອຍ ບໍ່ໄດ້ຖ່າຍໃຫ້ເບິ່ງຊ້ຳ ອາຍເພິ່ນ ຢ້ານມັນຫຼຸດ ລາວລະຢາມໃຫ້ ລາວບໍ່ຮູ້ວ່າເຮົາມາຖ່າຍຄລິບນັ້ນເນາະ ລາວຢ້ານມັນຫຼຸດ ລາວລະຢາມໃຫ້. ໂອ້ ເສຍດາຍໄປໝາຍພຸ້ນເນາະ ໝາຍພຸ້ນແຮ່ງປາຫຼາຍເນາະ ແຕ່ວ່າຟ້າມືດ ຟ້າແຜ່ຝົນລົມມາ ກໍເລີຍພາດຽວຢຸດກ່ອນເນາະ. ເອົາ ເປັນຈັ່ງໃດກໍຕິດຕາມຊົມເບິ່ງພີ່ນ້ອງເອີຍ ຄືຊິໝານຢູ່ດອກ ໄດ້ແລ້ວເດ້ ປາສາມສີ່ໂຕແລ້ວເດ້ ປາຄໍ່ນ້ອຍ. ເອົາ ສ່ຳນີ້ລະ ຕິດຕາມຊົມເບິ່ງນຳກັນ. ເມື່ອຍບໍ່ຕຸງ? ເມື່ອຍ. ຢາກເມືອລະ? ຍັງ. ຄືຊິມັກສົມຄວນເນາະ ຖາມວ່າຢາກເມືອບໍ່? ຍັງວ່າຊັ້ນຊະ ເມື່ອຍຢູ່ ແຕ່ວ່າບໍ່ທັນຢາກເມືອເພິ່ນວ່າ. ຖືກປາແລ້ວພີ່ນ້ອງ ຖືກປາແລ້ວ ຖືກປາເຂັງ ຖືກປາເຂັງ ຢ່າມານຳ. ປາໃຫຍ່ ປານ້ອຍ. ຕິດແຕ້ມໄປ ດີກວ່າບໍ່ໄດ້. ຖືກກົບແລ້ວພີ່ນ້ອງ ຖືກກົບແລ້ວ. ຢ້ຽມ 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 ໝານໆ ເດ້ ເດ້ ເຫັນບໍ່ ເຫັນບໍ່? ເຫັນ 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 ເຫັນ. ແລ້ວພີ່ນ້ອງ ມາແລ້ວ. ເນາະ ຮຽບຮ້ອຍແລ້ວ. ເອົາ ຕຸ້ງ ຈັບ ເກັບແຕ້ມ. ໂອ້ ກົບໃຫຍ່ເຕີບ. ໂອ້ ຈຸກຮູ ໝານໆ ຢ້ຽມ ຢ້ຽມ ຢ້ຽມ. ຮຽບຮ້ອຍ ເກັບຂອງ ໂອ້ ໄດ້ປີ້ງພີ່ນ້ອງເອີຍ. ຖືກປາຄໍ່ໃຫຍ່ພີ່ນ້ອງ ຖືກປາຄໍ່ໃຫຍ່. ນີ້ ນີ້ ຮຽບຮ້ອຍ. ໝານໆ ພີ່ນ້ອງເອີຍ. ໂອ້ ມີໄຊນີ້ໃສ່. ຊ່ຳນີ້ແຫຼະ ກັດເບັດເຮົາຢູ່ຫັ້ນກະ. ຮຽບຮ້ອຍເນາະ ຖືກແລ້ວພີ່ນ້ອງ ຖືກແລ້ວ ເຫັນຢູ່ບໍ່? ຮຽບຮ້ອຍ ກົບໃຫຍ່ ກົບໃຫຍ່. ໂອ້ ຄິດວ່າບໍ່ຖືກ ຍັງງຽບຢູ່ເນາະ. ເຮົາແນມຊອກເບິ່ງວ່າເນາະ ຖືກຢູ່ບໍ່? ຮຽບຮ້ອຍ ກະແຍງໂຮມໃສ່ຖືກ. ກົບໄຊສວຍໆ ພີ່ນ້ອງເອີຍ ມີຄລິບມາຝາກພີ່ນ້ອງ. ຈັດໄປ ຈັດໄປ ກົບໄຊສວຍໆ. ໂຕນັ້ນມັນມາເຝົ້າໂຕນີ້ເນາະ ໂຕນັ້ນເນາະ. ນີ້ ນັ້ນລະ ບໍ່ເອົາ ບໍ່ເອົາກະແຫບເຫຍື່ອຢູ່ພີ່ນ້ອງເອີຍ. ໂອ້ ຂູດເລີຍ. ຖືກກົບອີກແລ້ວພີ່ນ້ອງ ຖືກກົບອີກແລ້ວ. ມາເບິ່ງ ມາເບິ່ງ ນີ້ໆ ວ້າຍ ໂຕບັກໃຫຍ່ເລີຍ. ໂອ້ຍ ນີ້ຮະ ຮຽບຮ້ອຍ ຈັດໄປ ສວຍເລີຍ. ງາມພີ່ນ້ອງ ງາມ. ໂອ້ຍ ຢາມໄດ້ປະມານລອບໜຶ່ງສອງລອບນີ້ແຫຼະເນາະ. ຝົນຕົກພີ່ນ້ອງເອີຍ ຢ້ານເປັນມື້ອື່ນພຸ້ນລະຈັ່ງໄດ້ມາຢາມ ມາເຊົາຢູ່ຖຽງນາເນາະ. ໝານຢູ່ໜ້ອຍໜຶ່ງ ດຽວຊິເອົາຜົນງານໃຫ້ເບິ່ງເດີ. ນີ້ເນາະ ຜົນງານເຮົາ ໄດ້ກົບສາມໂຕ ປາຄໍ່ ໜຶ່ງ ສອງ ສາມ ສີ່ ປາຄໍ່ສີ່ໂຕເນາະ ຫຼຸດໂຕໜຶ່ງ ແລ້ວກໍປາເຂັງນ້ອຍ ພໍໄດ້ປີ້ງພີ່ນ້ອງເອີຍ. ໝານແລ້ວ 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 ມື້ນີ້ ຫຳບໍ່ດ່າງລະ. ດຽວມື້ອື່ນມາລຸ້ນກັນໃໝ່. ເບັດກົບແມ່ນເຮົາໃສ່ໝົດເລີຍເນາະ ເຮົາໃສ່ເບັດກົບໝົດເລີຍ ເພາະວ່າເບັດປານີ້ມັນລ່ອນໄວໂພດ ເຮົາຄ້ານຕາມເນາະ. ເຫັນກົບຖືກດີແລ້ວກໍເລີຍໃສ່ເບັດກົບ. ດຽວມາລຸ້ນກັນຕໍ່ເນາະ ມື້ອື່ນເນາະ ມື້ອື່ນເຊົ້າ ວ່າຊິໝານຫຼືບໍ່ໝານ. ດຽວຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງຍາມເຊົ້າ ມາຢາມເບັດເນາະ ບັດນີ້ມາຢາມເບັດ ຕິດຕາມຊົມເບິ່ງນຳກັນເດີວ່າຊິໝານບໍ່ໝານເນາະ. ມາກັບຫຼານສອງຄົນຄືເກົ່ານີ້ເນາະ. ເປັນຈັ່ງໃດຕຸ້ງ ນອນຫຼັບຢູ່ບໍ່? ເອົາ ຢາມເບັດກ່ອນພີ່ນ້ອງເອີຍ. ໂອ້ ຖືກແລ້ວພີ່ນ້ອງ ຖືກແລ້ວ ນີ້ໆ ໂຕກົບ ໂຕກົບ. ໂອ້ ໂອ້ ມັນໃຫຍ່ໜຶ່ງເດ້. ໂອ້ ມາແລ້ວ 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 ນີ້ ກົບບັກເອບເລີຍ ໂຕບັກໃຫຍ່ໆ. ໄດ້ການ ໄດ້ການ ໝານອີ່ຫຼີ ໝານອີ່ຫຼີ ສຸດຍອດເລີຍ ສຸດຍອດເລີຍ. ນີ້ ມາແລ້ວ ມາແລ້ວ ດຽວເກັບກ່ອນ. ນີ້ ໄປ ຂັ້ນແລກເລີຍພີ່ນ້ອງເອີຍ ຂັ້ນແລກແຫກໝານ. ໄປ ໄປ ຢາມຕໍ່. ເດ້ ໂອ້ຍ ລຽບຮ້ອຍໂຕນີ້. ໂອ້ ບໍ່ເຫັນ ຍ່າງມາ ລືມໝ່ອງໃສ່. ນີ້ເນາະ ມັນໝານ ກໍມັນມິ່ນໜຶ່ງເລີຍ ລືມໝ່ອງໃສ່. ລຽບຮ້ອຍພີ່ນ້ອງເອີຍ ມັນໝານລະ. ນີ້ຖືກແລ້ວ ໂຕນັ້ນ ປຸ້ງ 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 ມອງ ມອງ ຖືກແລ້ວ ຢູ່ພຸ້ນ ຖືກໂຕໜຶ່ງ. ຈັບຢູ່ຫັ້ນ. ນົກເຂົາສະຫວ່າ. ນີ້ພີ່ນ້ອງ ນີ້ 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 ມາເບິ່ງນີ້ ໃຫ້ເບິ່ງກົບມັນລຸງ ເປັນຂະຍ່ວງຂະຍ່ວງເລີຍ ເຫັນບໍ່? ເຫັນຢູ່ຕິ? ບໍ່ເຫຼື້ອມບໍ່? ມັນກະເຫຼື້ອມ ກະເຫັນຢູ່ ກະເຫັນເທົ່າກັນນີ້ ລຽບຮ້ອຍ ລຽບຮ້ອຍ. ກົບບັກເອີ່ມເລີຍ ນີ້ມີແຕ່ກົບໃຫຍ່ໆເນາະ ຄັກໆໆໆ ໄດ້ການ ສຸດຍອດເລີຍ ໝານແລ້ວ ໝານແລ້ວພີ່ນ້ອງ ມີແຕ່ໂຕໃຫຍ່ໆ ກົບ. ໄປ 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 ຍິງຕໍ່ ຍິງຕໍ່. ໂອ້ ໂຕນັ້ນຖືກແລ້ວ ໂຕນັ້ນຖືກ ພຸ້ນ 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 ເຕັມເບື້ອງໆຢູ່ພຸ້ນ. ໂຕຢູ່ຕີນລອນເດ້ ເຫັນບໍ່? ເດ້ ໂຕນີ້ເດ້ ໂຕນີ້ລອນ ໂຕນີ້ລອນ. ມຶງເດັດຊະ ອັນນີ້ໂຕນັ້ນ. ແລ້ວມັນ ໄດ້ການພີ່ນ້ອງ ໄດ້ການ ຖືກອີກແລ້ວ. ນີ້ມາເບິ່ງພີ່ນ້ອງ ຢ້ຽມ ຮຽບຮ້ອຍ ເຫັນບໍ່ຕູ້? ເຫັນ. ນີ້ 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 ໄດ້ການ ໄດ້ການ. ໂອ້ ມີແຕ່ໂຕໃຫຍ່ໆ ກົບເນາະ. ກິນມັນລ່ອນ ເປັນຈຸດໃບມະຂາມ. ນີ້ເນາະ ໝາກກະຖິນກັບຍອດກະຖິນ ນີ້ເນາະ ຜັກຂາວທອງ ປູກທຳມະຊາດ ປູກທຳມະຊາດເນາະ ບໍ່ໄດ້ໃສ່ຝຸ່ນໃສ່ປຸຍ ເປັນຢາເນາະ ເປັນຢາລົດຄວາມດັນເນາະ ກ່ຽວກັບຄວາມດັນນີ້ ຕົວນີ້ຖືວ່າສຸດຍອດເລີຍ. ໄປ ກັບບ້ານບັດນີ້ພີ່ນ້ອງເອີຍ ໝານຢູ່ ໄດ້ກົບສີ່ໂຕເນາະ ດຽວຊິເອົາໄປລວມ ດຽວເບິ່ງລະຊິຖ່າຍໃຫ້ເບິ່ງເດີ ວ່າຜົນງານມັນໄດ້ຫຼາຍຫຼືໄດ້ໜ້ອຍເນາະ. ດຽວຊິເອົາໄປຖ່າຍລວມກັນ ຊິເອົາຜົນງານໃຫ້ເບິ່ງເນາະ. ເຮົາໄປປັກເບັດລວມໄດ້ເທົ່າໃດເນາະ ເມື່ອຄືນນີ້ກັບຍາມມື້ເຊົ້ານີ້ເນາະ. ເມຍເອົາໄປປີ້ງສອງໂຕແລ້ວເນາະ ປາຄໍ່ ມາວ່າຊິຖ່າຍຄລິບບໍ່ທັນເນາະ. ນີ້ເນາະ ຜົນງານເຮົາ ນີ້ ໄດ້ກົບປະມານຈັກໂຕ ໄດ້ກົບເຈັດແປດໂຕເນາະ ກັບປາຄໍ່ ແລະປາຄໍ່ເນາະ.